ດຖະສາດຜ່າວິກິດນ້ຳມັນຂອງ ສປປ ລາວ. ຕອນນີ້ພວກເຮົາກຳລັງປະເຊີນກັບຄວາມທ້າທາຍດ້ານພະລັງງານຄັ້ງໃຫຍ່. ລາຄານ້ຳມັນດີດໂຕສູງ, ແລ້ວລັດຖະບານຂອງພວກເຮົາກຳລັງເຊັດຍຸດທະສາດໃນການຮັບມືກັບວິກິດຄັ້ງນີ້ແນວໃດ? ມື້ນີ້ຂ້າພະເຈົ້າ ແຄດດີ້ ເກດສະດາ ແລະ Target Brief Special ຈະມາສະຫຼຸບທຸກເຫດການ, ທຸກນະໂຍບາຍ ແລະ ມາດຕະການສຸກເສີນທີ່ລັດຖະບານປະກາດໃຊ້ເພື່ອສູ້ກັບຄວາມຜັນຜວນຂອງລາຄານ້ຳມັນໃນຄັ້ງນີ້ໃຫ້ທຸກຄົນເຂົ້າໃຈໄດ້ງ່າຍທີ່ສຸດ. ຢ່າງທີ່ພວກເຮົາຮູ້ກັນເນາະ, ຕົ້ນເຫດທີ່ເຮັດໃຫ້ເກີດວິກິດພະລັງງານໃນຄັ້ງນີ້ນີ້ ໄດ້ຮັບຜົນກະທົບມາຈາກສົງຄາມຕາເວັນອອກກາງ, ເຊິ່ງຫຼັງຈາກທີ່ອີຣານນີ້ປິດຊ່ອງແຄບຮອร์ມຸສ, ການຂົນສົ່ງນ້ຳມັນກໍຖືວ່າຢຸດສະງັກ ຈົນທົ່ວໂລກນີ້ຕ້ອງປະເຊີນກັບວິກິດພະລັງງານ. ແນ່ນອນເນາະ, ລວມທັງ ສປປ ລາວເຮົາເອງທີ່ຄ່ອນຂ້າງຈະຖືກກະທົບໜັກ ເນື່ອງຈາກເປັນຜູ້ນຳເຂົ້ານ້ຳມັນເຊື້ອໄຟແບບ 100% ເລີຍ. ແລະ ສິ່ງທີ່ທົ່ວໂລກກັງວົນກໍຄືການເກີດພາວະ oil shock ຫຼື ວິກິດນ້ຳມັນ ວ່າຈະເກີດຊ້ຳຮອຍອະດີດຫຼືບໍ່. ໂດຍເຫດການນີ້ເກີດຂຶ້ນມາແລ້ວສອງຄັ້ງເນາະທຸກຄົນ, ເຊິ່ງຄັ້ງທີໜຶ່ງແມ່ນເກີດຂຶ້ນໃນປີ ຄ.ສ. 1973 ເກີດຂຶ້ນຫຼັງສົງຄາມລະຫວ່າງອິດສະຣາເອລກັບສັນນິບາດອາຣັບ ແລະ ລາຄານ້ຳມັນນີ້ແມ່ນພຸ່ງສູງຂຶ້ນເຖິງ 300% ຈາກ 3 ໂດລາໄປເປັນ 12 ໂດລາສະຫະລັດຕໍ່ບາເຣວໃນຊ່ວງນັ້ນ. ຄັ້ງທີສອງແມ່ນ ຄ.ສ. 1979 ສາເຫດແມ່ນມາຈາກການປະຕິວັດໃນປະເທດອີຣານ. ດັ່ງນັ້ນ ເຫດການຄັ້ງນີ້ຈຶ່ງກາຍເປັນຄວາມກັງວົນວ່າຈະເກີດຂຶ້ນຊ້ຳອີກຫຼືບໍ່. ໂດຍສຳນັກຂ່າວຣອຍເຕີນີ້ລາຍງານວ່າ ສະຫະລັດອາເມລິກາໄດ້ອອກອະນຸຍາດຊົ່ວຄາວ 30 ວັນ ເພື່ອຜ່ອນຜັນໃຫ້ປະເທດຕ່າງໆນີ້ຊື້ນ້ຳມັນຈາກຣັດເຊຍທີ່ຍັງຄ້າງຢູ່ເທິງເຮືອກາງທະເລໄດ້, ເຊິ່ງມີປະລິມານເຖິງ 124 ລ້ານບາເຣວ, ພ້ອມທັງປ່ອຍນ້ຳມັນຈາກຄັງສຳຮອງຍຸດທະສາດອອກມາອີກ 172 ລ້ານບາເຣວ, ຮ່ວມກັບບັນດາປະເທດໃນກຸ່ມ IEA ເນາະ ເພື່ອປ່ອຍອອກມານີ້ລວມທັງໝົດຫຼາຍກວ່າ 400 ລ້ານບາເຣວ ເພື່ອຫວັງຈະເຮັດໃຫ້ວິກິດພະລັງງານໂລກຄັ້ງນີ້ນີ້ເບົາບາງລົງ. ແຕ່ເຖິງຢ່າງໃດກໍຕາມ, ໃນຢູ່ບ້ານເຮົາ ປະຊາຊົນກໍຍັງເອີ້ນວ່າມີຄວາມກັງວົນວ່າຈະເກີດວິກິດການຂາດແຄນນ້ຳມັນຢູ່, ຈຶ່ງເຮັດໃຫ້ຜູ້ຄົນນີ້ຫຼັ່ງໄຫຼໄປເຕີມນ້ຳມັນ ຈົນເກີດຄວາມວຸ່ນວາຍ ດັ່ງທີ່ທຸກຄົນເຫັນຕາມສື່ໂຊຊຽວມີເດຍ ຕໍ່ຄິວແບບຍາວຢຽດເນາະ ເພື່ອເຕີມນ້ຳມັນ ຈົນບາງປ້ຳກໍແມ່ນນ້ຳມັນໝົດ. ແຕ່ຕອນນີ້ສິ່ງທີ່ໜ້າຈະກັງວົນກວ່າບັນຫານ້ຳມັນຂາດແຄນ ຄືການແຫ່ກັກຕຸນເນາະ ຈາກຄົນບາງກຸ່ມເພື່ອໄປຂາຍໃນລາຄາທີ່ສູງຂຶ້ນ, ເຊິ່ງຖືວ່າເປັນການເອົາປຽບກັນເອງເນາະ ໃນສະພາວະຄວາມຫຍຸ້ງຍາກແບບນີ້. ເຖິງລັດຖະບານຈະອອກມາປະກາດຫ້າມກັກຕຸນກໍຕາມເນາະ, ແຕ່ກໍຍັງມີກຸ່ມບາງກຸ່ມທີ່ຝ່າຝືນ. ສ່ວນຂອງລາຄາທີ່ຕ້ອງປັບຂຶ້ນນັ້ນ, ພາກລັດກໍໄດ້ລາຍງານວ່າຈຳເປັນຕ້ອງປັບຂຶ້ນເນາະ ຕາມກົນໄກຂອງຕະຫຼາດ. ໃນເມື່ອຕົ້ນທາງປັບຂຶ້ນ, ແນ່ນອນເນາະ ປາຍທາງແບບພວກເຮົານີ້ກໍເອີ້ນວ່າມີຄວາມຈຳເປັນທີ່ຕ້ອງປັບເຊັ່ນດຽວກັນ. ແຕ່ທາງລັດຖະບານເອງກໍຖືວ່າມີນະໂຍບາຍສຸກເສີນເນາະ ເພື່ອຄຸມລາຄາ ເພື່ອບໍ່ໃຫ້ປັບສູງຂຶ້ນຈົນເກີນໄປ. ອີງຕາມແຈ້ງການລ່າສຸດຂອງລັດຖະບານລົງວັນທີ 18 ມີນາ ລາຍງານວ່າລັດຖະບານອະນຸມັດຜ່ອນຜັນຫຼຸດອັດຕາອາກອນຊົມໃຊ້ນ້ຳມັນລົງ ຄືນ້ຳມັນແອັດຊັງຢູ່ທີ່ 0 ຫາ 31%, ກາຊວນ 0 ຫາ 21%, ສ່ວນນ້ຳມັນແອັດຊັງພິເສດເນາະ ນຳໃຊ້ອັດຕາພາສີຂາເຂົ້າ ແລະ ອາກອນຊົມໃຊ້ອັນດຽວກັນກັບແອັດຊັງທຳມະດາ ແລະ ຂາຍໃນລາຄານ້ຳມັນແອັດຊັງທຳມະດາ, ເຊິ່ງມີກຳນົດເຖິງວັນທີ 30 ມິຖຸນາ. ແລະ ນອກຈາກນີ້ຍັງຄົ້ນຄວ້ານຳໃຊ້ກົນໄກເງິນກອງທຶນອຸດໜູນສູງສຸດເຖິງ 600 ຕື້ກີບ ເພື່ອຊ່ວຍບັນເທົາລາຄາຂາຍຍ່ອຍ ແລະ ຍັງມີຫຼາຍໆນະໂຍບາຍຕາມຄຳສັ່ງຂອງນາຍົກເລກທີ 40/ນຍ ເຊິ່ງຈະມີນະໂຍບາຍໃດຖືກປະກາດໃຊ້ແດ່, ດຽວເຮົາມາເບິ່ງນຳກັນ. ມາດຕະການທຳອິດຄືໃຫ້ປະຢັດໃນການໃຊ້ນ້ຳມັນ. ນາຍົກມີມາດຕະການໃຫ້ກະຊວງ ແລະ ອົງການທຽບເທົ່າ work from home ສັບປ່ຽນຜຽນກັນມາປະຈຳການຕາມເງື່ອນໄຂທີ່ເໝາະສົມເນາະ, ຫຼີກລ່ຽງການລົງໄປປະຊຸມທ້ອງຖິ່ນ, ຫັນມາປະຊຸມອອນລາຍແທນ. ມາດຕະການຕໍ່ມາແມ່ນໃຫ້ເຂັ້ມງວດກວດກາບໍລິສັດນຳເຂົ້າ ແລະ ປ້ຳຈຳໜ່າຍທົ່ວປະເທດ, ຕິດຕາມລາຄາສິນຄ້າກະສິກຳບຸລິມະສິດ ເຊັ່ນ ເຂົ້າສານ, ຊີ້ນ, ໄຂ່, ປາ, ຜັກ, ບໍ່ໃຫ້ສວຍໂອກາດຂຶ້ນລາຄາເກີນເຫດ ແລະ ຄົ້ນຄວ້າຫາແຫຼ່ງນຳເຂົ້ານ້ຳມັນໃໝ່ໆເນາະ ເພື່ອສ້າງຄວາມໝັ້ນຄົງທາງດ້ານພະລັງງານ, ເຊິ່ງມອບໃຫ້ເປັນໜ້າທີ່ຂອງກະຊວງອຸດສາຫະກຳ ແລະ ການຄ້າ. ນະໂຍບາຍຕໍ່ມາຄືໃຫ້ກະຊວງໂຍທາທິການ ແລະ ຂົນສົ່ງກຳນົດໂຄງປະກອບລາຄາຂົນສົ່ງໃໝ່ ເພື່ອບໍ່ໃຫ້ຂົນສົ່ງສວຍໂອກາດຂຶ້ນລາຄາບໍລິການຕາມໃຈ. ໝາຍຄວາມວ່າຖ້າຫາກມີການປັບຂຶ້ນຕາມຕົ້ນທຶນພະລັງງານ ກໍໃຫ້ຢູ່ໃນຄວາມເໝາະສົມ. ແລະ ອີກນະໂຍບາຍທີ່ລັດຖະບານໃຫ້ຄວາມສຳຄັນຄືການຊຸກຍູ້ການໃຊ້ລົດໄຟຟ້າ, ໂດຍໃຫ້ກະຊວງນີ້ຄົ້ນຄວ້າຕາມມາດຕະການໃຫ້ບໍລິສັດຂົນສົ່ງຫັນມາໃຊ້ລົດໄຟຟ້າ ຫຼື EV ຕາມເປົ້າໝາຍທີ່ວາງໄວ້ ຄືໃຫ້ກວມ 10% ຂຶ້ນໄປໃນປີ 2026. ນອກຈາກນີ້ຍັງໃຫ້ຫຼຸດຄ່າທຳນຽມ ແລະ ຄ່າບໍລິການຂຶ້ນທະບຽນລົດ EV ລົງເຖິງ 30% ແລ້ວເພີ່ມຈຳນວນ 30% ນີ້ໃສ່ລົດນ້ຳມັນແທນ, ເພື່ອກະຕຸ້ນການໃຊ້ລົດສາທາລະນະ, ໂດຍເລັ່ງເຊື່ອມຕໍ່ລົດເມ BRT ໃຫ້ຮອດສະຖານີລົດໄຟ ແລະ ສະໜາມບິນ. ເພື່ອຫຼຸດຜ່ອນການໃຊ້ລົດສ່ວນໂຕ. ໂດຍຫວັງວ່າຖ້າຫາກລົດສາທາລະນະນີ້ເອີ້ນວ່າຄວບຄຸມໄດ້ທົ່ວເຖິງ, ຄົນກໍໜ້າຈະຫັນໄປໃຊ້ຫຼາຍຂຶ້ນ, ເພາະວ່າຈະໄດ້ທັງການປະຢັດ ແລະ ເອີ້ນວ່າການເດີນທາງທີ່ງ່າຍຂຶ້ນ. ນະໂຍບາຍຕໍ່ມາຄືໃຫ້ກະຊວງການເງິນຄົ້ນຄວ້າປັບເພີ່ມອາກອນຊົມໃຊ້ສຳລັບການນຳເຂົ້າພາຫະນະທີ່ໃຊ້ນ້ຳມັນ ເພື່ອຈະກະຕຸ້ນການນຳໃຊ້ລົດໄຟຟ້າ. ນອກຈາກນີ້ຍັງໃຫ້ພາກລັດນີ້ເອີ້ນວ່າຕ້ອງເປັນແບບຢ່າງ ໂດຍການຫັນປ່ຽນລົດບໍລິຫານລັດຈາກລົດນ້ຳມັນມາເປັນ EV ເຊັ່ນດຽວກັນ. ນອກເໜືອຈາກນີ້ກໍຄືຈຳກັດການຊື້ລົດນ້ຳມັນໃໝ່ ເພື່ອທີ່ຈະໄດ້ປະຢັດງົບປະມານໃນໄລຍະຍາວ. ນີ້ກໍຄືນະໂຍບາຍເນາະ ຈະເປັນທັງແຜນໄລຍະຍາວຂອງລັດຖະບານ. ນອກຈາກນີ້ຍັງໃຫ້ກະຊວງກະສິກຳ ແລະ ປ່າໄມ້ນີ້ເອີ້ນວ່າຄົ້ນຄວ້ານະໂຍບາຍຍົກເວັ້ນພາສີນຳເຂົ້າວັດຖຸດິບເຮັດຝຸ່ນ ແລະ ຫົວອາຫານສັດ ເພື່ອເຮັດໃຫ້ສິນຄ້າກະສິກຳນີ້ລາຄາຖືກລົງ ແລະ ສ້າງຄັງສຳຮອງສະບຽງອາຫານ. ແລະ ອີກມາດຕາທີ່ສຳຄັນແມ່ນໃຫ້ທະນາຄານແຫ່ງ ສປປ ລາວ ປະສານກັບທະນາຄານທຸລະກິດນີ້ເອີ້ນວ່າກະກຽມເງິນຕາຕ່າງປະເທດ ໃຫ້ບໍລິສັດນຳເຂົ້ານ້ຳມັນໃຫ້ພຽງພໍ ແລະ ທັນເວລາ. ສຸດທ້າຍນີ້ ເຫດການຄວາມຂັດແຍ່ງຂອງຕາເວັນອອກກາງຈະສິ້ນສຸດລົງຕອນໃດເນາະ? ຈະເກີດເຫດການທີ່ສົ່ງຜົນກະທົບຕໍ່ເສດຖະກິດອີກຫຼືບໍ່? ເອີ້ນວ່າບໍ່ມີໃຜຄາດເດົາໄດ້ເລີຍ. ດັ່ງນັ້ນ ຄວາມສ່ຽງເກີດຂຶ້ນໃນຮອບດ້ານ. ສິ່ງທີ່ພວກເຮົາເນາະ ໃນຖານະປະຊາຊົນທີ່ເຮັດໄດ້ດີທີ່ສຸດຕອນນີ້ກໍຄືການປະຢັດຢ່າງມີສະຕິ, ການຫຼຸດຜ່ອນໃຊ້ພາຫະນະທີ່ບໍ່ຈຳເປັນ ແລະ ວາງແຜນການເດີນທາງໃຫ້ຄຸ້ມຄ່າ. ເປັນກຳລັງໃຈໃຫ້ກັບທຸກຄົນ ແລະ ຫວັງຢ່າງຍິ່ງວ່າສະຖານະການນີ້ຈະກັບຄືນມາສູ່ປົກກະຕິໄດ້ໂດຍໄວ. ພວກເຮົາຈະຜ່ານພາຍຸລູກນີ້ໄປນຳກັນທຸກຄົນ. ຂອບໃຈທຸກຄົນທີ່ຕິດຕາມ ແລ້ວພົບກັນໃໝ່.